ໂອ້ໂຫ ພີ່ນ້ອງ ໄຟລຸກທຶດໆໆ. ວັນນີ້ແມ່ພຸດຊິມາເຮັດແກງເຫັດພີ່ນ້ອງ ນີ້ເຫັດ ແກງເຫັດເຟືອງ ໃສ່ກັບບັກບວບ ໃສ່ກັບໜໍ່ໄມ້ໜ້ອຍໜຶ່ງ ບໍ່ໄດ້ໃສ່ໜໍ່ໄມ້ຫຼາຍເນາະ. ອັນນີ້ແມ່ນນ້ຳຍານາງ ລູກສາວປັ່ນໄວ້ໃຫ້ແລ້ວນະ ນ້ຳຍານາງບົດແລ້ວນະ. ອັນນີ້ແມ່ນເຂົ້າເບືອ. ແກງເຫັດເຟືອງໃສ່ນ້ຳຍານາງ ໃສ່ເຂົ້າເບືອພີ່ນ້ອງ. ຈະເອົາໜໍ່ໄມ້ໃສ່ກ່ອນ ເພາະວ່າເຫັດບໍ່ທັນເອົາໃສ່ ເຫັດບໍ່ທັນໄດ້ປາດ ຊິຄ້າງໜໍ່ໄມ້ກ່ອນ. ຕົ້ມຫຼາຍຢູ່ໄດ໋ໜໍ່ໄມ້ ຕົ້ມຫຼາຍຢູ່ ແຕ່ວ່າແມ່ພຸດໃສ່ໜ້ອຍໜຶ່ງ ວ່າຊິເນັ້ນເຫັດພີ່ນ້ອງ ບໍ່ໄດ້ເນັ້ນຕອນໜໍ່ໄມ້ເນາະ. ຊິເນັ້ນເຫັດນີ້ ເຫັດເຮົາ. ຊິເນັ້ນເອົາເຫັດເປັນຫຼັກ. ຄິດຢາກພີ່ນ້ອງ ແພງເດ້ພີ່ນ້ອງ 50 ພັນພຸ້ນ ຊື້ມາແຕ່ຕະຫຼາດຫຼັກ 14. ທຳອິດຫັ້ນຄິດຢາກກິນແຈ່ວ ຄິດວ່າຊິເຮັດແຈ່ວ ຂອງເລືອກເອົາແຕ່ດອກໃຫຍ່ໆ ໃຫຍ່ໆ ບັດມາແລ້ວວ່າປ່ຽນໃຈ ຊິເຮັດແກງເອົາ. ຄັນວ່າແກງເອົາ ເລືອກແຕ່ດອກນ້ອຍໆ ນ້ອຍໆ ມັນມາແກງແຊບພີ່ນ້ອງ ແກງໝົດໜ່ວຍໂລດ. ນີ້ຕ້ອງໄດ້ຜ່າເຄິ່ງອີກ ເພາະວ່າມັນດອກໃຫຍ່. ເຂົ້າເບືອຫຼາຍເຕີບຢູ່ ເຂົ້າເບືອແຂນເລີຍພຸ້ນ ຕິດໝໍ້. ນີ້ຍັງໝາກບວບອີກໄດ໋ ບໍ່ທັນໄດ້ໃສ່. ນ້ຳຍານາງຕື່ມໃສ່ເບິດອອກ ຄືວ່າແຂນໂພດອະ. ໄປເກັບບັກບວບມາແຕ່ໃນສວນ ເກັບໝາກແດ່ກັບຍອດແດ່ມາໃສ່ໃຫ້ມັນຫອມ. ຕົວນີ້ຄືຕອນໃຫຍ່ ຕັດເອົາ. ແມງວັນທອງລົງຈໍ ແມງວັນທອງລົງຫຼາຍ ແຕ່ວ່າແມງວັນທອງ. ບັດນີ້ໝາກບວບເຮົາກໍປູກແບບທຳມະຊາດເນາະ ບໍ່ແມ່ນວ່າຊິໃສ່ສານອີ່ຫຍັງ ເຄມີ. ໝາກຖົ່ວຄືກັນ ໝາກຖົ່ວແມງແຄງກໍລົງຂະໜາດເລີຍ ແຕ່ວ່າດີເບິດໝາກຖົ່ວ. ເຈັກເນາະ ຍອດມັນຈັ່ງຊິໃສ່ ອັນໃສ່ກ່ອນ ໃສ່ພ້ອມກັນເລີຍ ອັນນີ້ກັບເຫັດ. ຄົນກ່ອນ ຕິດກົ້ນໝໍ້ບໍ່ຈັກ. ຫອມດະ. ເຜັດໂພດບໍ່ຈັກເນາະ ລືມໄປ ລືມໄປວ່ານ້ອງກິນນ້ຳ. ປຸງກ່ອນ ບໍ່ທັນໄດ້ປຸງ ພໍປຸງໄດ້ນີ້. ປຸງແລ້ວກໍໃສ່ຜັກຂະແຍງເອົາລົງໄດ້ບໍ່? ບໍ່ແລ້ວ ປຸງແລ້ວກໍຊີມເບິ່ງໃຫ້ມັນນົວ ຄັນມັນນົວແລ້ວກໍໝາກບວບສຸກ ເຫັດສຸກ ເຮົາຈັ່ງຄ່ອຍເອົາຜັກຂະແຍງລົງ. ຫອມ. ຂະໜາດບໍ່ທັນໄດ້ໃສ່ຜັກຂະແຍງໜ້ອຍເນາະ ຍັງຫອມຢູ່. ບໍ່ຫອມ ກິນມັນເອງຍັງຫອມເລີຍ. ບໍ່ ເອົາຍອດບັກບວບລົງກ່ອນ. ຖ້າບໍ່ໃສ່ຜັກຂະແຍງມັນຊິແຊບ ຊິແຊບຢູ່ບໍ່ວະ? ມັນກະແຊບຢູ່ ແຕ່ວ່າຂອງແນວນີ້ມັນຕ້ອງໃສ່ເຄື່ອງຫອມເດ້ລູກ. ໃສ່ຜັກຂະແຍງ ຄັນບໍ່ມີຜັກຂະແຍງໃສ່ ເຮົາກໍຕ້ອງໃສ່ຜັກຂະ ຄັນບໍ່ມີຜັກຂະໃສ່ ເຮົາກໍຕ້ອງໃສ່ຜັກນາງຕູ ແນວມັນລູກ. ກໍຄືກັບເຮົາຕົ້ມປາ ຄັນເຮົາບໍ່ໃສ່ເຄື່ອງຫອມ ມັນກໍເໝັນຄາວແມ່ນບໍ່ລະ? ຕົວນີ້ມັນບໍ່ເໝັນຄາວຢູ່ ແຕ່ເຮົາຕ້ອງໃສ່ເຄື່ອງຫອມ ມັນເປັນສູດມັນລູກ. ແຕ່ໃດມາລູກ ແຕ່ພໍ່ແຕ່ແມ່ເຮົາພຸ້ນມາ. ແຕ່ບັນພະບຸລຸດເຮົາ ແກງໜໍ່ໄມ້ຕ້ອງໃສ່ຜັກຂະແຍງ ຄືເພິ່ນວ່າ ມັນຈັ່ງແຊບ. ຊີມກ່ອນ. ໜໍ່ອ່ອນ. ຮອດຂັ້ນຕອນສຸດທ້າຍແລ້ວພີ່ນ້ອງ ໃສ່ຜັກຂະແຍງນີ້ ເພີ່ມຄວາມຫອມຄວາມແຊບ. ສຸກເບິດແລ້ວເນາະ ສຸກເບິດແລ້ວເດ້. ໝາກບວບສຸກແລ້ວ ໝາກບວບຫວານໆ ເຫັດກະສຸກແລ້ວ. ໂອ້ຍ ເປັນຕາແຊບ ແກງຍາມໃດກໍຄືວ່າແຊບຍາມນັ້ນ. ສົມວ່າກັບຄົນມັກໜໍ່ໄມ້ດີເນາະ. ປຸງໝໍ້ປະໄວ້ກ່ອນ ພ້ອມເສີບ ພ້ອມເສີບ. ໝາກບວບຫວານໆ ຫວານແຊບ ນີ້ເກັບມາໃໝ່ໆເນາະ. ເອົາຕອນໝາກບວບກ່ອນ. ຮ້ອນໆເລີຍພີ່ນ້ອງເອີຍ ຕັກອອກມາຈາກໝໍ້ໃໝ່ໆ. ແຊບພີ່ນ້ອງ ແຊບ. ມາ ມາພີ່ນ້ອງ ກິນແກງເຫັດນຳກັນ ແກງເຫັດຍາມແລງເດີພີ່ນ້ອງເດີ. ມາເດີພີ່ນ້ອງ ມາກິນແກງເຫັດຍາມແລງນຳແມ່ພຸດເດີ ແຊບໆ. ຕັກເຂົ້າປາກໂລດບໍ່ໄດ້ ມັນຮ້ອນແຮງ. ແຊບ. ຮ້ອນລວກປາກ. ເຂົ້າໜຽວ. ເຂົ້າໜຽວຈານນົກກໍແຊບຄືກັນ. ໝາກບວບນີ້ຫວານແຮງ ຫວານແຊບອີ່ຫຼີ. ໜໍ່ໄມ້ກໍແຊບພີ່ນ້ອງ ຕັດອອກມາຈາກກໍໃໝ່ໆເລີຍ ຕັດມາໜໍ່ໜຶ່ງ ມາຕົ້ມປະໄວ້ມື້ເຊົ້າ. ແຊບໆ ພີ່ນ້ອງ. ສຳລັບຄລິບນີ້ແມ່ພຸດກໍຊິຂໍຈົບຄລິບພຽງສ່ຳນີ້ເດີພີ່ນ້ອງເດີ. ຂໍອະນຸຍາດໄປກິນເຂົ້າຕໍ່ກ່ອນພີ່ນ້ອງ. ບາຍບາຍ.